ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເນາະພີ່ນ້ອງ. ສຳລັບຄລິບນີ້ບ່າວລອນຢູ່ທີ່ບ້ານໜອງຂຽດເຫຼືອງເນາະພີ່ນ້ອງນີ້. ເປັນບ້ານເກີດຂອງບ່າວລອນເອງເນາະ ບ້ານໜອງຂຽດເຫຼືອງ ເມືອງໄຊບູລີ ແຂວງສະຫວັນນະເຂດເນາະພີ່ນ້ອງ. ດຽວຈະພາພໍ່ແມ່ພີ່ນ້ອງໄປເລາະເບິ່ງເລາະຊົມບັນຍາກາດວ່າປີໃໝ່ມື້ນີ້ເນາະພີ່ນ້ອງ ເປັນມື້ທຳອິດ ໃນບ້ານບ່າວລອນເຂົາເຈົ້າຈະຄຶກຄື້ນສ່ຳໃດເນາະ ມີບ່ອນຫຼິ້ນ ເຂົາເຈົ້າຈະຫຼິ້ນຕາມແຄມທາງວ່າມີຫຼາຍສ່ຳໃດເນາະ. ໄປເບິ່ງນຳກັນພີ່ນ້ອງ. ເອົາ ເລາະເບິ່ງເລາະຊົມນຳກັນພີ່ນ້ອງ. ບັນຍາກາດ ໂອ້ ຄຶ້ມໆ ພີ່ນ້ອງເອີຍ ຝົນຢາກຕົກເນາະ. ສົງໄສມື້ແລງນີ້ໄດ້ໄປກ້ານອຶ່ງແນ່ນອນ. ຫຼັງຈາກທີ່ຫົດສົງແລ້ວກໍໜ້າຈະໄດ້ໄປກ້ານອຶ່ງແຫຼະພີ່ນ້ອງເອີຍ. ນີ້ມືດຄຶ້ມຝົນເນາະ. ໂອ້ ເຂົາເຈົ້າຫຼິ້ນຫຼາຍເລີຍພີ່ນ້ອງນີ້ ແຖວແຄມນີ້ເນາະ. ໂອ້ ເຕັມເລີຍ. ເຕັ້ນ ເຕັ້ນນະ ເຕັ້ນ. ໂອ້ ຄົນຫຼິ້ນຫຼາຍຢູ່ພີ່ນ້ອງ. ເອົາ ເລາະໆໄປອີກເນາະ. ເຂົາເຈົ້າກໍຫຼິ້ນຕາມທາງ ຕາມແຄມທາງເນາະນີ້. ນີ້ ຖ້າອາກາດຮ້ອນນີ້ ໂອ້ ຄືຊິຄັກຢູ່. ມື້ນີ້ອາກາດບໍ່ເປັນໃຈປານໃດເນາະ. ມື້ນີ້ກໍເປັນມື້ທຳອິດພີ່ນ້ອງເອີຍ. ເອົາ ເລາະໆໄປເບິ່ງເນາະ. ນີ້ກໍຈະມີບາງເຮືອນ ເຂົາເຈົ້າກໍຊຸມແຊວກັນ. ນີ້ມີໄວລຸ້ນນີ້ເນາະ. ສ່ວນຫຼາຍເຂົາເຈົ້າກໍກິນຕາມເຮືອນໃຜເຮືອນລາວພີ່ນ້ອງເອີຍ. ສ່ວນຫຼາຍບໍ່ໄດ້ຢູ່ຕາມທາງປານໃດເນາະ. ສ່ວນຫຼາຍມີແຕ່ເດັກນ້ອຍເນາະ ເຂົາເຈົ້າຫຼິ້ນແຄມທາງ. ໂອ້ ທາງໃນພຸ້ນແຫຼະເນາະ ສຽງຕູ້ວຶ່ນໆຢູ່. ດຽວເລາະລົງໄປເລື້ອຍໆເນາະ. ມີຂາຍເຄື່ອງຫຍັງໄດ໋. ເລາະໆ. ໄປໆ ຢ່າຫົດ. ໂອ້ ຫຼາຍ ຢ່າຫົດເດີ. ປິກໆ. ເນາະ. ອ້າວ ຟ້ອນ ຟ້ອນ. ເລາະໄປເລື້ອຍເນາະພີ່ນ້ອງນີ້. ໂອ້ ມາທາງບ້ານໃດເນາະນີ້. ເລາະມາທາງໃຕ້ເນາະ. ທາງນີ້ເຂົາເຈົ້າກໍສ່ວນຫຼາຍກິນຕຳເມືອງເຂົາເຈົ້າພີ່ນ້ອງ. ບາງຄົນເຂົາເຈົ້າກໍໄປຫຼິ້ນບ່ອນໃໝ່ເນາະ. ໂອ້ ສຸດແລ້ວພີ່ນ້ອງເອີຍ. ແຖວນີ້ບໍ່ມີເນາະ. ອ້າວ ພີ່ນ້ອງມາເບິ່ງຮູບປັ້ນນີ້ເນາະ. ໂອ້ ຮູບປັ້ນອັນງົວນີ້ເພິ່ນເອົາມາໃໝ່ເນາະນີ້ ນີ້ເນາະ. ລວດລາຍງາມຂະໜາດ ມີພະພຸດທະຮູບ ພະທຸດົງນີ້ເນາະ ທາງດ້ານຫຼັງ. ພະເພິ່ນເອົາມາໃໝ່ເນາະພີ່ນ້ອງ ປະມານສີ່ອົງນີ້ເນາະ ນີ້ເນາະ. ມີຫໍກອງ ນີ້ຫ້າອົງເນາະພີ່ນ້ອງນີ້. ງົວກໍສອງໂຕ. ນີ້ພາມາເບິ່ງອັນນີ້ເນາະພີ່ນ້ອງນີ້. ນີ້ຄືຕົວແທນຂອງໝູ່ບ້ານເນາະ ຮູບປັ້ນຂຽດເຫຼືອງພີ່ນ້ອງ ຄືຢູ່ບໍ່? ງາມຂະໜາດ ແຕ່ກ່ອນເປັນສີງາມນີ້ ໂອ້ ສຸດຍອດ. ອັນນີ້ມັນຫຼາຍປີແລ້ວເນາະ ຫຼາຍປີແລ້ວວ່າສີມັນກໍຊິຈືດຈາງໄປ. ມີສອງໂຕພີ່ນ້ອງເອີຍ ໂຕນີ້ກະ ໂຕນີ້ໜ້າຈະເປັນໂຕແມ່ພີ່ນ້ອງເອີຍ ມັນໃຫຍ່ເນາະນີ້. ໂຕຜູ້ນີ້ຊິຈ່ອຍ ອັນນີ້ເປັນໂຕແມ່ນີ້. ເພິ່ນກຳລັງເຮັດອາຮາມໃໝ່ເນາະພີ່ນ້ອງນີ້ ສູງຂະໜາດເສົາຄັບພີ່ນ້ອງ. ໂຕເກົ່ານີ້ແມ່ນຍ້າຍໄປພຸ້ນເນາະ ຫາມຍ້າຍໄປເລີຍພີ່ນ້ອງເອີຍ ເບິດບ້ານເລີຍເນາະ ພາກັນຫາມ. ກໍມີຕອກໄມ້ໃສ່ ແລ້ວກໍ ເຮັດເພື່ອແບບວ່າໄດ້ທ່າແຮງໃນການຍໍເນາະ ແລ້ວກໍຍໍຂ້າມໄປໄວ້ຢູ່ເຈນັ້ນ. ນີ້ ທາງນີ້ຈະເປັນປະຕູໂຂງເນາະນີ້ ທາງດ້ານໃຕ້ອັນນີ້. ນີ້ກໍມີເພິ່ນເອົາພະອົງນ້ອຍລົງມາໃຫ້ຊາວບ້ານເພິ່ນໄດ້ຫົດໄດ້ສົງກັນເນາະພີ່ນ້ອງນີ້. ກໍຈະມີອົງໃຫຍ່ຢູ່ທາງພຸ້ນກໍມີເນາະນີ້ ພຸ້ນທາງພຸ້ນ ແລ້ວກໍຈະມີຢູ່ເທິງນີ້ເນາະ ເປັນພະອົງໃຫຍ່ ແຕ່ວ່າບໍ່ໄດ້ຂຶ້ນໄປເນາະ ເພາະວ່າເພິ່ນຊິສັນເພນແລ້ວເນາະ. ຄູບາເພິ່ນຊິສັນເພນລະ. ນີ້ເລາະມາທາງນີ້ກໍເປັນຫ້ອງນ້ຳ ແລ້ວກໍຕົ້ນໂພໃຫຍ່ເນາະ ເປັນບ່ອນສັກກາລະບູຊາ ເປັນຕົ້ນໂພທີ່ເກົ່າແກ່ແລ້ວພີ່ນ້ອງເອີຍ ຫຼາຍປີແລ້ວເນາະ. ຕັ້ງແຕ່ບ່າວລອນເກີດກະເຫັນເລີຍຕົ້ນໂພນີ້ພີ່ນ້ອງເອີຍ. ບ່າວລອນຈື່ຄວາມໄດ້ກໍມາຫຼິ້ນກໍເຫັນ ແຕ່ພຸ້ນລະ ຫຼາຍປີພຸ້ນລະພີ່ນ້ອງເອີຍ. ທາງຫຼັງນີ້ກໍຈະເປັນໂຄກເນາະ ແລ້ວກໍມີໜອງສະ ໜອງສະລວມເນາະ ເຂົາຈະເອີ້ນ. ນີ້ກໍຈະເປັນຫຸ່ນເຟືອງທີ່ເອົາໄປໂຊຢູ່ທີ່ເມືອງ ແຖວໆ ອັນ ບ້ານເຄືອເຂົາກາດເນາະ ເຂົາເຈົ້າເຮັດບຸນຫຸ່ນເຟືອງ ເຂົາເຈົ້າກໍເອົາໄປແຂ່ງຂັນເນາະນີ້. ເລາະເບິ່ງເລາະຊົມບັນຍາກາດພາຍໃນວັດເນາະ. ນີ້ ອັນນີ້ກໍຈະເປັນອາຮາມບ່ອນຄູບາເພິ່ນຢູ່ເນາະ ບ່ອນກຸຕິເນາະ ບໍ່ແມ່ນອາຮາມ. ເພິ່ນກໍກຳລັງສ້າງອາຮາມໃໝ່ ເຮົາກໍເລີ່ມຕັ້ງເສົາເນາະ. ໄປທາງໃດນີ້? ໄປເລີຍ ໄປເລີຍ. ເຊັດ ເຊັດ ເຊັດ. ເອີຍ ໂອ້ ຊຸມແຊວ ຊຸມແຊວ.